ສະບາຍດີບັນດາທ່ານຜູ້ມີກຽດ, ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງທັງຫຼາຍ. ຂ້າພະເຈົ້າ ພານຸສັກ ແກ້ວວົງປະຈັນ ຫົວໜ້າຫ້ອງການ ຂໍຖືເປັນກຽດຕາງໜ້າທະນາຄານແຫ່ງ ສປປ ລາວ ລາຍງານສະພາບການເຄື່ອນໄຫວວຽກງານຈຸດສຸມປະຈຳເດືອນມັງກອນ ປີ 2026 ເຊິ່ງໃນເດືອນນີ້ໄດ້ມີເຫດການສຳຄັນຂອງພັກປະຊາຊົນປະຕິວັດລາວນັ້ນ ກໍຄືການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໂດຍໄດ້ໄຂຂຶ້ນ ແລະ ໄດ້ສຳເລັດລົງຢ່າງສະຫງ່າງາມ ໃນລະຫວ່າງວັນທີ 6 ເຖິງວັນທີ 8 ມັງກອນ 2026 ຢູ່ນະຄອນຫຼວງວຽງຈັນ. ສຳລັບຢູ່ຂະແໜງທະນາຄານຂອງພວກເຮົາ, ທ່ານຜູ້ວ່າການທະນາຄານແຫ່ງ ສປປ ລາວ ໄດ້ຮັບການເລືອກຕັ້ງເປັນຄະນະເລຂາທິການສູນກາງພັກ, ເຊິ່ງເປັນຂີດໝາຍສຳຄັນໃນການຍົກສູງບົດບາດຂອງທະນາຄານແຫ່ງ ສປປ ລາວ ກໍຄືຂອງຂະແໜງທະນາຄານ ໃນການນຳພາຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນຂຶ້ນອີກບາດກ້າວໜຶ່ງ. ສຳລັບວຽກງານໃນໄລຍະເດືອນມັງກອນ 2026 ນັ້ນ, ທະນາຄານແຫ່ງ ສປປ ລາວ ຍັງສືບຕໍ່ຈັດຕັ້ງປະຕິບັດວຽກງານຂອງຕົນ ໂດຍໄດ້ສຸມໃສ່ໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນທີ່ຕິດພັນກັບຂົງເຂດການເງິນເງິນຕາເປັນຕົ້ນຕໍ. ສະນັ້ນ, ຂ້າພະເຈົ້າຂໍລາຍງານສະພາບເສດຖະກິດຂອງສາກົນ ແລະ ຢູ່ພາຍໃນ ສປປ ລາວ ໃຫ້ບັນດາທ່ານໄດ້ຮັບຊາບໂດຍສັງເຂບຄືດັ່ງນີ້. ຕໍ່ກັບສະພາບເສດຖະກິດສາກົນ, ອີງຕາມບົດລາຍງານຂອງກອງທຶນການເງິນສາກົນ ຫຼື IMF ປະຈຳເດືອນມັງກອນ 2026 ໄດ້ປັບເພີ່ມຕົວເລກຄາດຄະເນການຂະຫຍາຍຕົວຂອງເສດຖະກິດໂລກໃນປີ 2026 ຂຶ້ນເປັນ 3.3 ສ່ວນຮ້ອຍ ຈາກ 3.1 ສ່ວນຮ້ອຍທີ່ໄດ້ຄາດຄະເນໃນຄັ້ງກ່ອນ ແລະ ຈະຢູ່ທີ່ 3.2 ສ່ວນຮ້ອຍໃນປີ 2027 ໂດຍມີປັດໄຈຊຸກຍູ້ຫຼັກຈາກຄວາມຮົດຍືດຂອງລະບົບເສດຖະກິດ ແລະ ການນຳໃຊ້ເຕັກໂນໂລຊີປັນຍາປະດິດ ຫຼື AI ເຂົ້າໃນການຜະລິດ. ສຳລັບເສດຖະກິດຂອງບັນດາປະເທດມະຫາອຳນາດ ເປັນຕົ້ນແມ່ນສະຫະລັດອາເມລິກາ ຄາດວ່າຈະຂະຫຍາຍຕົວທີ່ 2.4 ສ່ວນຮ້ອຍ ຈາກກົດໝາຍງົບປະມານໄລຍະຍາວ ແລະ ການຜ່ອນຄາຍນະໂຍບາຍເງິນຕາຂອງທະນາຄານກາງສະຫະລັດອາເມລິກາ ຫຼືວ່າ ເຟດ. ໃນຂະນະທີ່ເສດຖະກິດຂອງ ສປ ຈີນ ປັບຂຶ້ນເປັນ 4.5 ສ່ວນຮ້ອຍ ເນື່ອງຈາກຜົນສຳເລັດຂອງການເຈລະຈາການຄ້າກັບສະຫະລັດອາເມລິກາ ທີ່ສົ່ງຜົນເຮັດໃຫ້ກຳແພງພາສີປັບຫຼຸດລົງ. ພ້ອມກັນນີ້, ຢູໂຣໂຊນ ແລະ ຍີ່ປຸ່ນກໍມີທ່າອ່ຽງດີຂຶ້ນເລັກນ້ອຍ ຈາກມາດຕະການກະຕຸ້ນການເງິນ ແລະ ການລົງທຶນໂຄງສ້າງພື້ນຖານ. ສຳລັບເສດຖະກິດຂອງປະເທດໄທ, IMF ຍັງຮັກສາຕົວເລກຄາດຄະເນໄວ້ທີ່ 1.6 ສ່ວນຮ້ອຍໃນປີ 2026 ກ່ອນຈະຟື້ນຕົວຂຶ້ນເປັນ 2.2 ສ່ວນຮ້ອຍໃນປີ 2027. ສຳລັບລາຄານ້ຳມັນໂລກສະເລ່ຍໃນເດືອນມັງກອນ 2026 ທຽບໃສ່ເດືອນທັນວາ 2025 ເພີ່ມຂຶ້ນ 2.69 ສ່ວນຮ້ອຍ ເປັນ 59.60 ໂດລາຕໍ່ບາເຣວ, ໂດຍໄດ້ຮັບປັດໄຈຈາກຄວາມເຄັ່ງຕຶງທາງພູມິລັດຖະສາດໃນເຂດຕາເວັນອອກກາງ ແລະ ເຂດຕາເວັນຕົກ. ສຳລັບລາຄາຄຳໃນຕະຫຼາດສາກົນສະເລ່ຍໃນເດືອນມັງກອນ 2026 ທຽບໃສ່ເດືອນຜ່ານມາເພີ່ມຂຶ້ນ 9.56 ສ່ວນຮ້ອຍ ເປັນລະດັບ 4,736.86 ໂດລາຕໍ່ອອນ. ລາຄາຄຳໄດ້ຮັບແຮງກົດດັນຈາກແຮງຊື້ໃນຖານະຊັບສິນປອດໄພ ທ່າມກາງຄວາມບໍ່ແນ່ນອນທາງເສດຖະກິດ ແລະ ພູມິລັດຖະສາດ. ສຳລັບສະພາບເສດຖະກິດພາຍໃນປະເທດຂອງພວກເຮົາ, ອີງຕາມບົດລາຍງານຂອງສູນສະຖິຕິແຫ່ງຊາດປະຈຳເດືອນມັງກອນ 2026 ໄດ້ສະຫຼຸບຕົວເລກຂາດຕົວລວມຍອດຜະລິດຕະພັນພາຍໃນ ຫຼື GDP ໃນປີ 2025 ຢູ່ໃນລະດັບ 4.8 ສ່ວນຮ້ອຍ ແລະ ມີທ່າອ່ຽງຂອງປີ 2026 ຢູ່ໃນລະດັບ 5.1 ສ່ວນຮ້ອຍ. ສາເຫດເນື່ອງມາຈາກທ່າອ່ຽງເສດຖະກິດໃນໄລຍະສັ້ນ ຄາດວ່າຈະຍັງຄົງມີຄວາມເຂັ້ມແຂງ, ຊຶ່ງປັດໄຈຊຸກຍູ້ຫຼັກແມ່ນຈາກແຜນງົບປະມານແຫ່ງລັດໃນປີ 2026 ທີ່ມີລັກສະນະຂະຫຍາຍຕົວ ແລະ ການເພີ່ມຂຶ້ນຂອງກຳລັງການຜະລິດໄຟຟ້າຈາກໂຄງການໃໝ່ໆທີ່ເລີ່ມເປີດນຳໃຊ້. ດຸນການຊຳລະກັບຕ່າງປະເທດຄາດວ່າຈະຍັງມີສະຖຽນລະພາບ ໂດຍໄດ້ຮັບການສະໜັບສະໜູນຈາກສັນຍາການສົ່ງອອກໄຟຟ້າໃນໄລຍະຍາວ. ລາຄາສິນຄ້າອຸປະໂພກບໍລິໂພກທີ່ເອື້ອອຳນວຍ, ລວມທັງການໄຫຼເຂົ້າຂອງການລົງທຶນໂດຍກົງຈາກຕ່າງປະເທດຢ່າງຕໍ່ເນື່ອງ. ຜ່ານການຕິດຕາມສະພາບເສດຖະກິດຂອງສາກົນ ແລະ ພາກພື້ນ ແລະ ຢູ່ພາຍໃນ ສປປ ລາວເອງ ຄືໄດ້ລາຍງານໄປແລ້ວນັ້ນ, ທະນາຄານແຫ່ງ ສປປ ລາວ ໄດ້ຈັດຕັ້ງປະຕິບັດວຽກງານຕ່າງໆຂອງຕົນຄືດັ່ງນີ້. ບັນຫາທີໜຶ່ງ, ດ້ານນະໂຍບາຍເງິນຕາ. ທະນາຄານແຫ່ງ ສປປ ລາວ ໄດ້ດຳເນີນນະໂຍບາຍເງິນຕາໃນຮູບແບບປະສົມປະສານ. ໃນນີ້ຍັງສືບຕໍ່ຮັກສາອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ ໄວ້ໃນລະດັບເດີມຄື 8.5 ສ່ວນຮ້ອຍຕໍ່ປີ, ຮັກສາອັດຕາສ່ວນເງິນແຮຝາກບັງຄັບທີ່ລະດັບ 8 ສ່ວນຮ້ອຍສຳລັບສະກຸນເງິນກີບ ແລະ 11 ສ່ວນຮ້ອຍສຳລັບສະກຸນເງິນຕາຕ່າງປະເທດ. ພ້ອມກັນນີ້ໄດ້ສືບຕໍ່ຊຸກຍູ້ການເຄື່ອນໄຫວຂອງຕະຫຼາດເປີດໃຫ້ມີການເຄື່ອນໄຫວທີ່ແຂງແຮງກວ່າເກົ່າ, ໂດຍສືບຕໍ່ອອກ ແລະ ຈຳໜ່າຍພັນທະບັດທະນາຄານແຫ່ງ ສປປ ລາວ ໄລຍະ 7 ວັນ, 1 ເດືອນ, 3 ເດືອນ ແລະ 6 ເດືອນ, ເພື່ອດັດປັບສະພາບຄ່ອງສ່ວນເກີນຂອງທະນາຄານທຸລະກິດຢູ່ທະນາຄານແຫ່ງ ສປປ ລາວ ແລະ ສືບຕໍ່ປະສານສົມທົບກັບຂະແໜງການກ່ຽວຂ້ອງ ເປັນຕົ້ນ ວຽກງານລວມສູນບັນຊີເງິນຝາກຂອງລັດຖະບານຢູ່ທະນາຄານແຫ່ງ ສປປ ລາວ ແລະ ການຮ່ວມຄົ້ນຄວ້າມາດຕະການການຄຸ້ມຄອງລາຄາສິນຄ້າ. ບັນຫາທີສອງ ດ້ານນະໂຍບາຍອັດຕາແລກປ່ຽນ. ທະນາຄານແຫ່ງ ສປປ ລາວ ສືບຕໍ່ຈັດຕັ້ງປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ ໂດຍການກຳນົດອັດຕາອ້າງອີງກີບຕໍ່ໂດລາປະຈຳວັນໃຫ້ທະນາຄານທຸລະກິດ ແລະ ຮັກສາຂອບສຳລັບການຊື້ ຫຼື ຂາຍເງິນກີບກັບເງິນໂດລາສະຫະລັດໄວ້ທີ່ລະດັບບວກລົບ 6.5%, ພ້ອມທັງໄດ້ຄຸ້ມຄອງອັດຕາແລກປ່ຽນດ້ວຍການດັດສົມໃນແຕ່ລະໄລຍະ, ໄດ້ພັດທະນາຕະຫຼາດແລກປ່ຽນເງິນຕາຕ່າງປະເທດ ເພື່ອເປັນເຄື່ອງມືໃນການດຸ່ນດ່ຽງເງິນຕາຕ່າງປະເທດຢູ່ໃນສັງຄົມ ແລະ ໄດ້ມີການຊື້ຂາຍເງິນຕາຕ່າງປະເທດຜ່ານຕະຫຼາດດັ່ງກ່າວ ໃຫ້ມວນຊົນ, ຊຶ່ງໃນເດືອນນີ້ມີມູນຄ່າການຊື້ຂາຍທັງໝົດ 1,622.79 ຕື້ກີບ. ການຊື້ຂາຍສະກຸນເງິນໂດລາຍັງກວມອັດຕາ 43.85%, ເງິນບາດກວມ 51.12% ແລະ ເງິນຢວນກວມ 5.03% ຂອງມູນຄ່າການຊື້ຂາຍທັງໝົດ. ໃນນີ້ທຸລະກຳຂອງບຸກຄົນກວມເອົາ 75.19% ແລະ ຂອງນິຕິບຸກຄົນກວມ 24.81%. ບັນຫາທີສາມ ການຄຸ້ມຄອງເງິນຕາຕ່າງປະເທດ ໄດ້ຈັດກອງປະຊຸມປຶກສາຫາລື ເພື່ອທົບທວນການຈັດຕັ້ງປະຕິບັດຄຳສັ່ງຂອງທ່ານນາຍົກລັດຖະມົນຕີ ວ່າດ້ວຍການຄຸ້ມຄອງເງິນຕາຕ່າງປະເທດ ໄດ້ອອກໜັງສືຢັ້ງຢືນແຈ້ງລົງທະບຽນເພື່ອເປີດ ຫຼື ຫັນບັນຊີເງິນຝາກກ່ຽວກັບການນຳເຂົ້າສົ່ງອອກ ມີຈຳນວນທັງໝົດ 284 ບໍລິສັດ, ລວມທັງໝົດທີ່ໄດ້ອອກໜັງສືຢັ້ງຢືນແລ້ວຈຳນວນ 7,290 ບໍລິສັດ ແລະ ຫຼື ຫັນບັນຊີແລ້ວມີທັງໝົດ 5,040 ບໍລິສັດ, ເປັນຈຳນວນທັງໝົດ 12,946 ບັນຊີນຳທະນາຄານທຸລະກິດ 32 ແຫ່ງ, ຊຶ່ງສາມາດຄຸ້ມຄອງລາຍຮັບຈາກການສົ່ງອອກຜ່ານລະບົບທະນາຄານບັນລຸໄດ້ 74.98% ຂອງການສົ່ງອອກ. ເປີດບັນຊີກ່ຽວກັບການລົງທຶນຂອງຜູ້ລົງທຶນຕ່າງປະເທດຈຳນວນ 21 ບັນຊີ, ຊຶ່ງມາຮອດປັດຈຸບັນມີ 1,222 ບັນຊີ ແລະ ໄດ້ຢັ້ງຢືນທຶນໃຫ້ຫົວໜ່ວຍທຸລະກິດທີ່ມາລົງທຶນຢູ່ ສປປ ລາວ ຈຳນວນ 35 ເທື່ອບໍລິສັດ ເປັນມູນຄ່າ 129.10 ລ້ານໂດລາທຽບເທົ່າ. ຕິດຕາມການເກັບຊື້ເງິນຕາຕ່າງປະເທດຈາກຫົວໜ່ວຍວິສາຫະກິດ ຕາມຂໍ້ຕົກລົງວ່າດ້ວຍການຄຸ້ມຄອງລາຍຮັບຈາກການສົ່ງອອກສິນຄ້າ ແລະ ບໍລິການ, ຊຶ່ງທະນາຄານທຸລະກິດສາມາດເກັບຊື້ເງິນຕາຕ່າງປະເທດຈາກບັນດາບໍລິສັດສົ່ງອອກ ແລ້ວນຳມາຂາຍໃຫ້ທະນາຄານແຫ່ງ ສປປ ລາວ ເປັນຈຳນວນ 96.91 ລ້ານໂດລາສະຫະລັດທຽບເທົ່າ. ບັນຫາທີສີ່ ການຈັດຕັ້ງປະຕິບັດສອງນະໂຍບາຍສິນເຊື່ອ, ຊຶ່ງໃນໄລຍະເດືອນມັງກອນ 2026 ແມ່ນຢູ່ໃນຂັ້ນຕອນການສັງລວມຂໍ້ມູນ ແລະ ກຳລັງປະເມີນຜົນການຈັດຕັ້ງປະຕິບັດສອງນະໂຍບາຍສິນເຊື່ອດັ່ງກ່າວ ເພື່ອນຳສະເໜີຕໍ່ກອງປະຊຸມຄະນະຊີ້ນຳລວມໃນວຽກງານນີ້ ແລະ ລາຍງານລັດຖະບານໃນຂັ້ນຕອນຕໍ່ໄປ, ຊຶ່ງບໍ່ໄດ້ມີການອະນຸມັດການໃຫ້ກູ້ຢືມເພີ່ມ ຫຼື ຮັບເຂົ້າອຸດໜູນດອກເບ້ຍເພີ່ມແຕ່ຢ່າງໃດ. ສຳລັບຜົນການຈັດຕັ້ງປະຕິບັດສອງນະໂຍບາຍສິນເຊື່ອ ມາຮອດເດືອນທັນວາ 2025 ມີຄື ນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ ໄດ້ຮັບການສະເໜີຂໍສົມທົບດອກເບ້ຍຈຳນວນ 81 ຫົວໜ່ວຍທຸລະກິດ, ໄດ້ອະນຸມັດແລ້ວ 56 ຫົວໜ່ວຍ, ສ່ວນອີກຫ້າຫົວໜ່ວຍແມ່ນຂໍຍົກເລີກ ແລະ 11 ຫົວໜ່ວຍແມ່ນບໍ່ຜ່ານດ້ານເງື່ອນໄຂ. ລວມວົງເງິນກູ້ຢືມທັງໝົດຈາກແຫຼ່ງທຶນຂອງທະນາຄານທຸລະກິດເອງມີຈຳນວນ 5,517.83 ຕື້ກີບ. ວົງເງິນກູ້ຢືມທີ່ມີເງື່ອນໄຂໄດ້ຮັບສົມທົບດອກເບ້ຍຂອງທະນາຄານແຫ່ງ ສປປ ລາວ ຈຳນວນ 3,644.14 ຕື້ກີບ, ກວມ 66.04% ຂອງວົງເງິນກູ້ຢືມທັງໝົດ. ນະໂຍບາຍສິນເຊື່ອເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ ໄດ້ອະນຸມັດເງິນກູ້ໃຫ້ 1,351 ຫົວໜ່ວຍທຸລະກິດ ເປັນວົງເງິນ 2,393.81 ຕື້ກີບ ແລະ ໄດ້ເບີກຖອນຕົວຈິງແລ້ວ 2,382.71 ຕື້ກີບ, ກວມເອົາ 99.54% ຂອງວົງເງິນກູ້ຢືມທັງໝົດ. ບັນຫາທີຫ້າ ວຽກງານຄຸ້ມຄອງທະນາຄານທຸລະກິດ. ເພື່ອເປັນການຂະຫຍາຍຕາໜ່າງການບໍລິການ, ຈຶ່ງໄດ້ອອກໃບອະນຸຍາດໃຫ້ທະນາຄານລາວ-ຈີນຈຳກັດ ສ້າງຕັ້ງສາຂາຫຼວງພະບາງ ແລະ ອອກໃບອະນຸຍາດສ້າງຕັ້ງສາຂາທະນາຄານພັດທະນາຊົນນະບົດຈຳນວນ 11 ແຫ່ງ. ແຈ້ງຕອບທະນາຄານສົ່ງເສີມກະສິກຳຈຳກັດ ກ່ຽວກັບການສ້າງຕັ້ງໜ່ວຍບໍລິການສາມແຫ່ງ. ຕິດຕາມການຈັດຕັ້ງປະຕິບັດແຜນການແກ້ໄຂຂອງທະນາຄານທຸລະກິດ ທີ່ໄດ້ລະເມີດລະບຽບການຄຸ້ມຄອງຄວາມໝັ້ນຄົງຂອງທະນາຄານແຫ່ງ ສປປ ລາວ. ພ້ອມນັ້ນ, ດຳລັດວ່າດ້ວຍການສະກັດກັ້ນ ແລະ ແກ້ໄຂວິກິດການຂອງລະບົບການເງິນ ໄດ້ຖືກຮັບຮອງແລ້ວ, ຊຶ່ງດຳລັດດັ່ງກ່າວແມ່ນຈະຊ່ວຍສ້າງຄວາມເຂັ້ມແຂງໃນວຽກງານຄຸ້ມຄອງທະນາຄານ. ບັນຫາທີຫົກ ວຽກງານຄຸ້ມຄອງສະຖາບັນການເງິນທີ່ບໍ່ແມ່ນທະນາຄານ ໄດ້ອອກໃບອະນຸຍາດດຳເນີນທຸລະກິດໃຫ້ສະຖາບັນການເງິນທີ່ຮັບເງິນຝາກສາມແຫ່ງ ແລະ ສະຖາບັນການເງິນທີ່ບໍ່ຮັບເງິນຝາກສອງແຫ່ງ. ພ້ອມທັງມີການເພີ່ມທຶນຈົດທະບຽນຂອງສະຖາບັນການເງິນທີ່ຮັບເງິນຝາກສອງແຫ່ງ ແລະ ສະຖາບັນການເງິນທີ່ບໍ່ຮັບເງິນຝາກສອງແຫ່ງ. ບັນຫາທີເຈັດ, ວຽກງານຄຸ້ມຄອງລະບົບການຊຳລະ ໄດ້ອະນຸຍາດໃຫ້ທະນາຄານທຸລະກິດສອງແຫ່ງເປັນຜູ້ໃຫ້ບໍລິການຮັບຊຳລະເງິນເອເລັກໂຕນິກຂອງຕ່າງປະເທດດ້ວຍ WeChat Pay ແລະ ໃຫ້ບໍລິການບັດຊຳລະສາກົນເຄືອຂ່າຍ UnionPay International ແລະ ໄດ້ອະນຸຍາດໃຫ້ບໍລິສັດໜຶ່ງແຫ່ງເປັນຜູ້ໃຫ້ບໍລິການຊຳລະເງິນປະເພດການໃຫ້ບໍລິການເງິນເອເລັກໂຕນິກ ເພື່ອຫຼຸດຜ່ອນການນຳໃຊ້ເງິນສົດ. ສຳລັບການຊຳລະທາງເອເລັກໂຕນິກພາຍໃນ ສປປ ລາວ ຫຼືວ່າ e-payment ໃນໄລຍະເດືອນມັງກອນ 2026 ມີທັງໝົດ 113,938,212 ທຸລະກຳ, ມີມູນຄ່າ 329,033.19 ຕື້ກີບ, ທຽບໃສ່ເດືອນທັນວາ 2025 ເພີ່ມຂຶ້ນ 5.01 ສ່ວນຮ້ອຍ, ແຕ່ມູນຄ່າຫຼຸດລົງ 8.27 ສ່ວນຮ້ອຍ. ສ່ວນການຊຳລະຍ່ອຍຂ້າມແດນຜ່ານລະບົບການຊຳລະເງິນທົ່ວໄປ ດ້ວຍຮູບແບບ QR Code Payment ຮ່ວມກັບສີ່ປະເທດ ເຫັນວ່າໃນດ້ານຂາເຂົ້າມີທັງໝົດ 126,248 ທຸລະກຳ, ມີມູນຄ່າ 53.49 ຕື້ກີບ ແລະ ໃນດ້ານຂາອອກມີທັງໝົດ 60,978 ທຸລະກຳ, ມີມູນຄ່າ 44.32 ຕື້ກີບ. ເມື່ອທຽບໃສ່ເດືອນຜ່ານມາ ເຫັນວ່າໃນດ້ານຂາເຂົ້າ ຈຳນວນທຸລະກຳເພີ່ມຂຶ້ນ 139.61 ສ່ວນຮ້ອຍ, ມູນຄ່າທຸລະກຳເພີ່ມຂຶ້ນ 24.51 ສ່ວນຮ້ອຍ. ດ້ານຂາອອກ ຈຳນວນທຸລະກຳເພີ່ມຂຶ້ນ 14.29 ສ່ວນຮ້ອຍ ແລະ ມູນຄ່າທຸລະກຳເພີ່ມຂຶ້ນ 14.01 ສ່ວນຮ້ອຍ. ຜ່ານການຕີລາຄາເຫັນວ່າ ການຊຳລະດ້ານຂາເຂົ້າໃນເດືອນນີ້ ມີຈຳນວນທຸລະກຳ ແລະ ມູນຄ່າທຸລະກຳເພີ່ມຂຶ້ນ, ແມ່ນສັງຄົມຫັນມານຳໃຊ້ການຊຳລະເງິນໃນຮູບແບບເອເລັກໂຕນິກຫຼາຍຂຶ້ນ ແລະ ມີທ່າອ່ຽງຂະຫຍາຍຕົວຢ່າງຕໍ່ເນື່ອງ, ຊຶ່ງເປັນໜຶ່ງໃນນະໂຍບາຍທີ່ຊ່ວຍຫຼຸດຜ່ອນການນຳໃຊ້ເງິນສົດພາຍໃນ ສປປ ລາວ ເທື່ອລະກ້າວ, ເນື່ອງຈາກການຊຳລະຜ່ານເອເລັກໂຕນິກ ຊ່ວຍຫຼຸດຜ່ອນຄວາມສ່ຽງຈາກບັນຫາເງິນປອມ, ອຳນວຍຄວາມສະດວກສະບາຍ, ວ່ອງໄວ ແລະ ປອດໄພ. ຈາກການຈັດຕັ້ງປະຕິບັດບັນດານະໂຍບາຍ ແລະ ມາດຕະການທີ່ໄດ້ລາຍງານໄປແລ້ວນັ້ນ ໄດ້ເຮັດໃຫ້ມີຜົນໄດ້ຮັບຕົວຈິງຄືດັ່ງນີ້. ອັດຕາເງິນເຟີ້ໃນເດືອນມັງກອນ 2026 ຢູ່ໃນລະດັບ 5.1 ສ່ວນຮ້ອຍ, ຫຼຸດລົງຈາກລະດັບ 5.6 ສ່ວນຮ້ອຍໃນເດືອນທັນວາ ປີ 2025. ສາເຫດຫຼັກແມ່ນເນື່ອງມາຈາກຖານຫຼຸດລົງຂອງອັດຕາເງິນເຟີ້ຂອງໝວດສິນຄ້າ ແລະ ບໍລິການຕົ້ນຕໍເມື່ອທຽບໃສ່ເດືອນຜ່ານມາ. ໃນນັ້ນ, ໝວດທີ່ຫຼຸດລົງຫຼາຍກວ່າໝູ່ແມ່ນໝວດສະບຽງອາຫານ ແລະ ເຄື່ອງດື່ມບໍ່ມີທາດເຫຼົ້າ ຫຼຸດລົງຈາກ 2.9 ສ່ວນຮ້ອຍ ມາເປັນ 1.6 ສ່ວນຮ້ອຍ, ໝວດເຄື່ອງນຸ່ງຫົ່ມ ແລະ ເກີບ ຈາກ 8.1 ສ່ວນຮ້ອຍ ມາເປັນ 7.6 ສ່ວນຮ້ອຍ, ໝວດເຄື່ອງໃຊ້ໃນຄົວເຮືອນ ຈາກ 7.1 ສ່ວນຮ້ອຍ ມາເປັນ 6.7 ສ່ວນຮ້ອຍ ແລະ ອື່ນໆ. ດັດຊະນີເງິນກີບສະເລ່ຍສາມຕະຫຼາດທາງການອ່ອນຄ່າ 0.23 ສ່ວນຮ້ອຍ ເປັນ 102.88 ຈາກ 103.12 ທຽບໃສ່ເດືອນຜ່ານມາ. ອັດຕາແລກປ່ຽນທົ່ວລະບົບທະນາຄານທຸລະກິດໃນເດືອນນີ້ທຽບໃສ່ເດືອນຜ່ານມາ, ເງິນກີບແຂງຄ່າ 0.49 ສ່ວນຮ້ອຍ ທຽບໃສ່ໂດລາ, ອ່ອນຄ່າ 0.53 ສ່ວນຮ້ອຍ ທຽບໃສ່ບາດ ແລະ ອ່ອນຄ່າ 0.49 ສ່ວນຮ້ອຍ ທຽບໃສ່ຢວນ. ສ່ວນຕ່າງລະຫວ່າງອັດຕາທະນາຄານ ແລະ ຕະຫຼາດຢູ່ໃນລະດັບ 0.41 ສ່ວນຮ້ອຍສຳລັບກີບທຽບໂດລາ, 0.25 ສ່ວນຮ້ອຍສຳລັບກີບທຽບບາດ ແລະ 0.49 ສ່ວນຮ້ອຍສຳລັບກີບທຽບຢວນ. ຖ້າທຽບໃສ່ທ້າຍປີຜ່ານມາ, ເງິນກີບແຂງຄ່າ 0.30 ສ່ວນຮ້ອຍ ທຽບໃສ່ໂດລາ, ອ່ອນຄ່າ 0.83 ສ່ວນຮ້ອຍ ທຽບໃສ່ບາດ ແລະ ອ່ອນຄ່າ 0.20 ສ່ວນຮ້ອຍ ທຽບໃສ່ຢວນ. ບັນດາທ່ານທີ່ນັບຖື, ເພື່ອເຮັດໃຫ້ການຄຸ້ມຄອງມະຫາພາກທາງດ້ານເງິນຕາ, ການຄຸ້ມຄອງສະຖາບັນການເງິນ ແລະ ລະບົບການຊຳລະໃຫ້ເຂັ້ມແຂງ ແລະ ທັນສະໄໝ ບົນຈິດໃຈເສດຖະກິດເອກະລາດເປັນເຈົ້າຕົນເອງນັ້ນ, ໃນເດືອນກຸມພາ ປີ 2026 ຊຶ່ງເປັນເດືອນທີ່ຈະມີການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາຂັ້ນແຂວງ ທີ່ເປັນເຫດການສຳຄັນຂອງຊາດນັ້ນ, ທະນາຄານແຫ່ງ ສປປ ລາວ ຈະສຸມໃສ່ສູ້ຊົນຈັດຕັ້ງປະຕິບັດບັນດາວຽກງານຈຸດສຸມຂອງຕົນຄືດັ່ງນີ້. ໜຶ່ງ, ສືບຕໍ່ຈັດຕັ້ງປະຕິບັດນະໂຍບາຍເງິນຕາໃນທິດທາງປະສົມປະສານ ໂດຍຜ່ານເຄື່ອງມືນະໂຍບາຍເງິນຕາ ເປັນຕົ້ນແມ່ນ ສືບຕໍ່ປັບປຸງສ້າງເງື່ອນໄຂໃຫ້ຕະຫຼາດລະຫວ່າງທະນາຄານ ແລະ ຕະຫຼາດເປີດເຄື່ອນໄຫວຢ່າງແຂງແຮງ ເພື່ອປະກອບເປັນແຜນຍຸດທະສາດປັບປຸງຖານະການເງິນຂອງທະນາຄານແຫ່ງ ສປປ ລາວ. ຕິດຕາມຜົນການຄົ້ນຄວ້າທິດທາງການຄຸ້ມຄອງນະໂຍບາຍສິນເຊື່ອຂອງ ສປປ ລາວ ຮອດປີ 2030 ທີ່ສະເໜີທ່ານນາຍົກລັດຖະມົນຕີພິຈາລະນາຮັບຮອງ, ຄົ້ນຄວ້າຄວາມເປັນໄປໄດ້ໃນການປັບອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ, ສືບຕໍ່ຜັນຂະຫຍາຍວຽກງານຕິດພັນກັບໂຄງການຄົ້ນຄວ້າພັດທະນາແບບຈຳລອງ ເ ພື່ອປະເມີນ ແລະ ຄາດຄະເນການຈັດຕັ້ງປະຕິບັດນະໂຍບາຍເງິນຕາ. ສອງ, ສືບຕໍ່ຈັດຕັ້ງປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ, ດ້ວຍການກຳນົດອັດຕາອ້າງອີງກີບໂດລາປະຈຳວັນ ໃຫ້ທະນາຄານທຸລະກິດເປັນບ່ອນອີງໃນການຈັດຕັ້ງປະຕິບັດ, ຄຸ້ມຄອງອັດຕາແລກປ່ຽນດ້ວຍການດັດສົມໃນແຕ່ລະໄລຍະ, ຄຸ້ມຄອງ ແລະ ຕິດຕາມການເຄື່ອນໄຫວຂອງຕະຫຼາດແລກປ່ຽນເງິນຕາຕ່າງປະເທດ ເພື່ອປະເມີນຜົນໄດ້ຮັບຂອງຕະຫຼາດດັ່ງກ່າວຢ່າງໃກ້ຊິດ ແລະ ຄົ້ນຄວ້າການເຂົ້າຮ່ວມຕະຫຼາດດັ່ງກ່າວຂອງທະນາຄານທຸລະກິດ, ພ້ອມທັງຄົ້ນຄວ້າກົນໄກການຈັບຄູ່ໃນຕະຫຼາດ ແລະ ກົນໄກການເກັບຄ່າທຳນຽມການຊື້ຂາຍເງິນຕາຕ່າງປະເທດຂອງລູກຄ້າ. ສາມ, ສືບຕໍ່ສ້າງ ແລະ ປັບປຸງນິຕິກຳໃຊ້ກົດໝາຍຈຳນວນໜຶ່ງໃນການຄຸ້ມຄອງເງິນຕາຕ່າງປະເທດທີ່ຕິດພັນກັບການຄຸ້ມຄອງລາຍຮັບເງິນໂອນສ່ວນບຸກຄົນລະຫວ່າງປະເທດ, ການເປີດບັນຊີເງິນຝາກຢູ່ຕ່າງປະເທດ ແລະ ການກູ້ຢືມລະຫວ່າງປະເທດ. ສົມທົບກັບພາກສ່ວນທີ່ກ່ຽວຂ້ອງ ຕິດຕາມການໂອນລາຍຮັບເງິນແຮງງານກັບຄືນ ສປປ ລາວ, ຕິດຕາມການສະໜອງຂໍ້ມູນແຜນການນຳເຂົ້າສົ່ງອອກຄຳໃນປີ 2026, ຕິດຕາມຊຸກຍູ້ບໍລິສັດລົງທຶນຈາກຕ່າງປະເທດໃນການຫັນ ຫຼືວ່າເປີດບັນຊີສະເພາະຢູ່ທະນາຄານທຸລະກິດ ແລະ ກວດກາການເຄື່ອນໄຫວທຸລະກຳທາງການເງິນທີ່ສົງໄສວ່າມີສ່ວນກ່ຽວຂ້ອງກັບການແລກປ່ຽນເງິນຕາທີ່ບໍ່ຖືກຕ້ອງຕາມກົດໝາຍ. ສີ່, ການຄຸ້ມຄອງທະນາຄານທຸລະກິດ ຈະສືບຕໍ່ຄົ້ນຄວ້າປັບປຸງຮ່າງຂໍ້ຕົກລົງວ່າດ້ວຍການສະໜອງສິນເຊື່ອຮ່ວມຂອງທະນາຄານທຸລະກິດ, ຮ່າງຂໍ້ຕົກລົງວ່າດ້ວຍການເຄື່ອນໄຫວ ແລະ ການຮັກສາຄວາມໝັ້ນຄົງຂອງທະນາຄານພັດທະນາຊົນນະບົດ, ຊຸກຍູ້ ແລະ ຕິດຕາມທະນາຄານທຸລະກິດ 10 ແຫ່ງ ເພື່ອແກ້ໄຂບັນຫາທີ່ລະເມີດລະບຽບຄວາມໝັ້ນຄົງຂອງທະນາຄານແຫ່ງ ສປປ ລາວ, ຊຸກຍູ້ ແລະ ຕິດຕາມທະນາຄານທຸລະກິດສີ່ແຫ່ງໃນການແກ້ໄຂຂໍ້ຄົງຄ້າງຕາມຜົນການກວດສອບໃນໄລຍະຜ່ານມາ. ຫ້າ, ການຄຸ້ມຄອງສະຖາບັນການເງິນທີ່ບໍ່ແມ່ນທະນາຄານ ຈະສືບຕໍ່ສ້າງ ແລະ ປັບປຸງຂໍ້ຕົກລົງວ່າດ້ວຍການສ້າງຕັ້ງ ແລະ ການເຄື່ອນໄຫວຂອງສາຂາ ແລະ ໜ່ວຍບໍລິການຂອງສະຖາບັນການເງິນທີ່ບໍ່ແມ່ນທະນາຄານ, ສືບຕໍ່ຄົ້ນຄວ້າການສະເໜີຂໍອະນຸຍາດດຳເນີນທຸລະກິດຂອງສະຖາບັນການເງິນຈຸລະພາກວາບເງິນຝາກ 13 ແຫ່ງ ແລະ ໂຮງຊວດຈຳຫ້າແຫ່ງ, ຮ່ວມມືກັບຜູ້ພັດທະນາເພື່ອພັດທະນາລະບົບໂປຣແກຣມບັນຊີສະຖາບັນການເງິນຈຸລະພາກວາບເງິນຝາກ ເພື່ອແກ້ໄຂບັນຫາທີ່ບໍ່ຖືກຕ້ອງ. ຫົກ, ການຄຸ້ມຄອງລະບົບການຊຳລະ ຈະສືບຕໍ່ຕິດຕາມກວດກາລະບົບການຊຳລະເງິນພື້ນຖານ ແລະ ລະບົບການຊຳລະເງິນທົ່ວໄປໃຫ້ມີປະສິດທິພາບ, ສາມາດໃຫ້ບໍລິການຊຳລະໃຫ້ປະຊາຊົນ, ໃຫ້ພາກທຸລະກິດ ແລະ ພາກລັດໄດ້ຢ່າງຕໍ່ເນື່ອງ ແລະ ເປັນປົກກະຕິ, ສືບຕໍ່ຊຸກຍູ້ ແລະ ສົ່ງເສີມການຫຼຸດຜ່ອນການນຳໃຊ້ເງິນສົດ ໂດຍການຫັນມານຳໃຊ້ດ້ວຍລະບົບເອເລັກໂຕຣນິກໃຫ້ຫຼາຍຂຶ້ນ, ໂດຍການຄົ້ນຄວ້າ ອອກອະນຸຍາດໃຫ້ບໍລິການຊຳລະ ແລະ ເຊື່ອມຕໍ່ກັບສາກົນ, ໂດຍສະເພາະແມ່ນການເຊື່ອມລະບົບການຊຳລະຂ້າມແດນດ້ວຍເງິນດິຈິຕອລຢວນ ຮ່ວມກັບທະນາຄານກາງຂອງ ສປ ຈີນ ເພື່ອອຳນວຍຄວາມສະດວກໃນການຊຳລະຂ້າມແດນ. ບັນດາທ່ານທີ່ນັບຖືຮັກແພງທັງຫຼາຍ, ທັງໝົດນັ້ນແມ່ນການລາຍງານໂດຍສັງເຂບສະພາບການເຄື່ອນໄຫວວຽກງານຈຸດສຸມຂອງທະນາຄານແຫ່ງ ສປປ ລາວ ໃນໄລຍະເດືອນມັງກອນ ແລະ ແຜນການຈຸດສຸມໃນໄລຍະເດືອນກຸມພາ 2026. ພ້ອມກັນນີ້ ຂໍແຈ້ງບັນດາທ່ານທັງຫຼາຍຊາບເພີ່ມເຕີມວ່າ ໃນປັດຈຸບັນຍັງສືບຕໍ່ມີປາກົດການໂດຍການສ້າງເພຈເຟສບຸກປອມ ໂດຍແອບອ້າງນຳໃຊ້ຊື່ ແລະ ໂລໂກ້ຂອງທະນາຄານທຸລະກິດໃດໜຶ່ງ ເພື່ອຫຼອກລວງເອົາຂໍ້ມູນ, ລວມທັງການຕົວະຍົວະຫຼອກລວງຜ່ານທາງໂຊຊຽວເນັດເວີກ ໃຫ້ໂອນເງິນໃຫ້ໂດຍຜ່ານທາງເຟສບຸກ ໂດຍເອົາຮູບພາບຂອງໝູ່ເພື່ອນຂອງພວກເຮົາມາສ້າງບັນຊີເຟສບຸກປອມ ຫຼື ໃຊ້ວິທີແຮັກເຟສບຸກເພື່ອສວມຮອຍແອບອ້າງ ແລ້ວສົ່ງຂໍ້ຄວາມມາຫາພວກເຮົາທາງເມສເຊັນເຈີ ໃຫ້ໂອນເງິນ ຫຼື ຂໍຢືມເງິນໂດຍໝູ່ເພື່ອນ ຫຼື ຄົນທີ່ພວກເຮົາຮູ້ຈັກນັ້ນບໍ່ຮູ້ສຶກຕົວວ່າເຟສບຸກຂອງຕົນກຳລັງຖືກສວມຮອຍຢູ່. ສະນັ້ນຈຶ່ງຂໍຮຽກຮ້ອງໃຫ້ທຸກຄົນໃນສັງຄົມຈົ່ງຍົກສູງສະຕິລະວັງຕົວ, ຄວນຕິດຕໍ່ກັບຄືນເພື່ອຢືນຢັນຕົວຕົນໃຫ້ໝັ້ນໃຈສາກ່ອນ ແລະ ຫາກເປັນໝູ່ສະໜິດທີ່ບໍ່ໄດ້ຕິດຕໍ່ກັນມາເປັນເວລາດົນນານ ແລ້ວແຊັດມາຂໍໂອນເງິນ ຫຼື ຂໍຢືມເງິນ, ຍິ່ງຕ້ອງມີສະຕິລະວັງຕົວ, ລວມທັງຫ້າມໃຫ້ລະຫັດ OTP, ລະຫັດຜ່ານ, ຂໍ້ມູນບັດແກ່ບຸກຄົນອື່ນໂດຍເດັດຂາດ ເພື່ອບໍ່ໃຫ້ຕົກເປັນເຫຍື່ອຂອງກຸ່ມຄົນບໍ່ດີດັ່ງກ່າວ. ພ້ອມນີ້ໃຫ້ກວດກາຄັກແນ່ວ່າຖືກຕ້ອງແລ້ວ ຫຼື ບໍລິການນຳໃຊ້ສັນຍານອິນເຕີເນັດຂອງສາທາລະນະ ຫຼື ຮ້ານຄ້າຕ່າງໆ ເພາະອາດຈະຕົກເປັນເຫຍື່ອຂອງກຸ່ມມິດສາຊີບແອບແຝງສົ່ງສັນຍານ. ຖ້າພວກເຮົາຫຼົງກົດເຂົ້ານຳໃຊ້ໂດຍບໍ່ຮູ້ຕົວ, ແມ່ນຂໍ້ມູນໃນໂທລະສັບຂອງພວກທ່ານ ອາດຈະຕົກຢູ່ກັບກຸ່ມຄົນບໍ່ດີດັ່ງກ່າວ ທີ່ຈະນຳຂໍ້ມູນໄປລັກໂອນເງິນໃນບັນຊີ ຫຼື ນຳເອົາຂໍ້ມູນໄປໃຊ້ໃນທາງທີ່ຜິດກົດໝາຍ. ຖ້າບັນຫາໃດຍັງບໍ່ທັນແນ່ໃຈ ຫຼື ໄດ້ຮັບຂໍ້ມູນຂ່າວສານຍັງບໍ່ທັນລະອຽດຈະແຈ້ງ, ສາມາດປະສານສົມທົບກັບເຈົ້າໜ້າທີ່ ຫຼື ພະນັກງານທີ່ກ່ຽວຂ້ອງເພີ່ມເຕີມ ຫຼື ໂທສອບຖາມສູນຕ້ານການຫຼອກລວງທາງອອນລາຍໄດ້ທີ່ສາຍດ່ວນໝາຍເລກ 1533. ມາຮອດນີ້, ຕາງໜ້າທະນາຄານແຫ່ງ ສປປ ລາວ, ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈເປັນຢ່າງສູງ ມາຍັງບັນດາທ່ານທັງຫຼາຍ ທີ່ໄດ້ສະຫຼະເວລາອັນມີຄ່າຂອງທ່ານ ໃຫ້ຄວາມສົນໃຈ ແລະ ເອົາໃຈໃສ່ປະກອບສ່ວນສະໜັບສະໜູນຊ່ວຍເຫຼືອໃນດ້ານຕ່າງໆ ຕໍ່ຂະແໜງທະນາຄານຂອງພວກເຮົາມາໂດຍຕະຫຼອດ. ຫວັງເປັນຢ່າງຍິ່ງວ່າບັນດາທ່ານຈະສືບຕໍ່ໃຫ້ການຮ່ວມມືຊ່ວຍເຫຼືອ ແລະ ນຳສົ່ງຂໍ້ມູນຂ່າວສານທີ່ເປັນປະໂຫຍດຕໍ່ສັງຄົມໃຫ້ໄດ້ຮັບຊາບໃນແຕ່ລະປະເດັນຕາມຄວາມເໝາະສົມ. ທ້າຍສຸດນີ້, ຂໍອວຍພອນໄຊອັນປະເສີດແດ່ບັນດາທ່ານທັງຫຼາຍ, ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ປະຕິບັດໜ້າທີ່ວຽກງານຂອງຕົນຢ່າງມີຜົນສຳເລັດອັນຈົບງາມທຸກປະການ. ຂໍຂອບໃຈ.